ປ່ຽນແຜນນະ ປ່ຽນແຜນໃຫ້ຜົວພັກຜ່ອນມື້ນີ້ເນາະ. ແມ່ນ ແພງຜົວແຮງ ໃຫ້ຜົວພັກ. ໄປຫາຢູ່ເຮືອນຄືບໍ່ເຫັນເພິ່ນ ບໍ່ເຫັນຢູ່ເຮືອນ. ລົດບໍ່ເຫັນ. ລົດເພິ່ນບໍ່ເຫັນ. ເວົ້າບໍ່ຈັກໄດ້. ນັ້ນແຫຼະ ອ້າຍກໍວ່າຢູ່ ຈັກກັບຄົນເວົ້າຫັ້ນແຫຼະ. ຢາກໄດ້ທາງລັດ. ເອົ້າ ເອົ້າ ເບິດເລີຍແມ່ນບໍ່? ທັງອັນນ່າຂອງບ້ານເຮົາແດ່ກໍມາໄວ້ ບ້ານແດ່ ແລ້ວກໍຂອງເຈົ້າແດ່. ເພາະວ່າອັນກ້ອງຕະພຸ້ນ 30 ຊອກ. ເອີ ດີເຮັດ ອັນນີ້ກໍພໍດີມາຮອດນີ້ນີ້ເນາະ. ອັນ 140 ຊອກນີ້ 7 ໂຕນ. ໄດ້ຊ່ອຍ ຄືລວມໆແລ້ວ ບ່າວຕຽງເອົາມາປະກອບສ່ວນໃນບ້ານນາດີນີ້ກໍ ຖ້າໄລ່ທັງໝົດກໍ 52 ເປົາ. 52 ເປົາ. ເຖິງວ່າມັນຈະເປັນທຶນທີ່ບໍ່ຫຼາຍເນາະ ແຕ່ມັນກໍເປັນນ້ຳໃຈ ຊ່ອຍ ເຊິ່ງກັນແລະກັນ ຊ່ອຍກັນໄປເລື້ອຍໆເນາະ. ລວມໆມັນກໍຫຼາຍຄົນຫຼາຍໜ້ອຍ ໂຮມກັນມັນກໍເປັນຫຼາຍເນາະ. ຕອນນີ້ບ່າວຕຽງກຳລັງເດີນທາງໄປບ້ານນາດີ ພີ່ນ້ອງ. ກະມື້ນີ້ກໍມີເປົ້າໝາຍທີ່ຈະໄປຊ່ອຍພີ່ນ້ອງຊາວບ້ານນາດີ ເພື່ອສ້າງເສັ້ນທາງຊອຍຢູ່ພາຍໃນບ້ານ ພີ່ນ້ອງເອີຍ. ມື້ນີ້ກໍວ່າຈະໄປມອບຊີເມັນໃຫ້ກັບພີ່ນ້ອງບ້ານນາດີອີກ 40 ເປົາເນາະ ຫຼືວ່າ 2 ໂຕນ ເພື່ອປະກອບສົມທົບຕື່ມ. ເຊິ່ງໃນຊຸດກ່ອນນັ້ນ ບ່າວຕຽງກໍປະກອບໄປແລ້ວ 12 ເປົາ ກາຍເຄິ່ງຕັນລະ ພີ່ນ້ອງເອີຍ 12 ກະສອບເນາະ. ບາດນີ້ບ່າວຕຽງຊ່ອຍເພິ່ນຕື່ມອີກ 40 ກໍຄື 2 ຕັນເນາະ. ກໍທັກທາຍສະບາຍດີກັນພີ່ນ້ອງ ກັບບ່າວຕຽງຄຳນາກາຍ. ກໍເປັນການຊ່ອຍພີ່ນ້ອງຊາວບ້ານນາດີໃນການສ້າງສາພັດທະນາເສັ້ນທາງປະຈຳໝູ່ບ້ານຂອງເພິ່ນເນາະ. ຫຼັງຈາກທີ່ບ່າວຕຽງເຫັນຄວາມສາມັກຄີ ເຫັນຄວາມຢາກໄດ້ຂອງຊາວບ້ານເອງ ແລ້ວກໍການຈັດຕັ້ງເນາະ ບ່າວຕຽງກໍເລີຍຊ່ອຍຊຸກຍູ້ ຊ່ອຍຊຸກຍູ້ໃນການຊື້ຊີເມັນ 40 ເປົາຕື່ມອີກ ໄປໃຫ້ພວກເພິ່ນ ລວມໆ ມອບສອງເທື່ອ ກະຊິຕົກຢູ່ 52 ເປົາເນາະ. ດຽວຈັ່ງໃດບັນຍາກາດຊິເປັນຈັ່ງໃດ ກໍດຽວຕິດຕາມເບິ່ງນຳກັນພີ່ນ້ອງ. ດຽວບ່າວຕຽງເດີນທາງໄປຫາຄອບຄົວບ່າວຕ້ອມສາວຈ້ອຍກ່ອນ ກ່ອນທີ່ຈະໄດ້ໄປມອບຊີເມັນອີກ 40 ເປົາໃນມື້ນີ້ເນາະພີ່ນ້ອງເນາະ. ມື້ນີ້ກໍຖືວ່າເປັນມື້ໜຶ່ງພີ່ນ້ອງ ທີ່ບ່າວຕຽງຄຳໄດ້ຕັ້ງໃຈອອກເດີນທາງຈາກບ້ານມາຄົນດຽວມື້ນີ້ ບໍ່ມີທີມງານເລີຍ ເພື່ອທີ່ຈະໄປຊ່ອຍພີ່ນ້ອງຊາວບ້ານນາດີສ້າງເສັ້ນທາງ. ຊິສຳເລັດ ຫຼືບໍ່ສຳເລັດ ອັນນີ້ກະແລ້ວແຕ່ວັດສະດຸເນາະ. ຖ້າວັດສະດຸພຽງພໍ ເຂົາເຈົ້າກໍຊິສືບຕໍ່ເຮັດໄປເລື້ອຍໆ ຈົນກວ່າຈະຮອດລະດູນາພຸ້ນແຫຼະ ລະດູຍາມໄຮ່ຍາມນາພຸ້ນແຫຼະ ເພິ່ນຈັ່ງໄດ້ເຊົາ. ມັນກໍເປັນພັນທະຂອງໝູ່ບ້ານພີ່ນ້ອງເອີຍ ທີ່ທຸກຄົນຈະຕ້ອງໄດ້ອອກແຮງສາມັກຄີກັນຂອງຄົນໃນຊຸມຊົນ ເພື່ອພັດທະນາໃບໜ້າໃໝ່ໃຫ້ກັບຊຸມຊົນຂອງຕົວເອງ. ເຊິ່ງເສັ້ນທາງຄອນກຣີດທີ່ຈະສ້າງໃນມື້ນີ້ນີ້ ກໍຖືວ່າເປັນການປ່ຽນແປງ ແລະ ກໍເປັນການພັດທະນາໝູ່ບ້ານຄັ້ງໃໝ່ເນາະ ເປັນໃບໜ້າອັນໃໝ່ຂອງໝູ່ບ້ານເລີຍແຫຼະ ທີ່ຈະໄດ້ມີທາງຄອນກຣີດ. ໃນເຂດນີ້ ກຸ່ມນີ້ກະຍັງບໍ່ມີບ້ານໃດແລ້ວພີ່ນ້ອງ ທີ່ໄດ້ເສັ້ນທາງຄອນກຣີດຢູ່ໃນຊອຍບ້ານຂອງຕົວເອງ. ເຖິງວ່າບ້ານຂອງເພິ່ນຊິປຸກເຮືອນບໍ່ເປັນລະບົບລະບຽບ ບໍ່ມີແຜນຜັງເນາະ ເພາະວ່າມັນເປັນບ້ານເກົ່າວ່າຊັ້ນຊະ ມັນເປັນບ້ານເກົ່າແກ່ ເປັນບ້ານຊົນນະບົດເກົ່າແກ່. ສ່ວນໃຫຍ່ແລ້ວບ້ານທີ່ມີການປຸກສ້າງໃນເມື່ອກ່ອນນີ້ ຊິບໍ່ມີຜັງບ້ານເນາະ ໃຜຢາກປຸກໃສກໍປຸກ ແບບວ່າມີດິນດອນຕອນຫຍ້າຢູ່ໃສກໍຈັບຈອງປຸກໄດ້ນະ. ມັນຊິແຕກຕ່າງຈາກຊຸມື້ນີ້ ຄືເພິ່ນຈະແບ່ງຕັດເປັນລັອກເປັນຕອນເນາະ ເພື່ອຈະອອກໂສນດທີ່ດິນແບບຖາວອນ ແລ້ວກໍຈ່າຍຄ່າພາສີທີ່ດິນຂອງທຸກໆປີເນາະ. ມັນກໍຊິແຕກຕ່າງຈາກເມື່ອກ່ອນ ຈຶ່ງເຮັດໃຫ້ບ້ານນາດີຫັ້ນ ຍັງເປັນສະພາບເດີມໆຢູ່ພີ່ນ້ອງ. ຈັ່ງໃດກໍຝາກຕິດຕາມ ຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍຄອມເມັນໃຫ້ກຳລັງໃຈບ່າວຕຽງຄຳນາກາຍແດ່ເນາະ. ດຽວເຈີກັນຢູ່ທີ່ໝູ່ບ້ານນາດີ. ດຽວເຂົ້າໄປໃນບ້ານຕໍ່ ເພາະວ່າຢູ່ເຮືອນບ່າວຕ້ອມເພິ່ນບໍ່ຢູ່ ເພິ່ນໜ້າຈະມາຊ່ອຍວຽກລວມຢູ່ໃນບ້ານ ໃນການເທຄອນກຣີດທາງຊອຍເນາະ ເສັ້ນທາງຊອຍປະຈຳໝູ່ບ້ານ ເຊິ່ງບ່າວຕຽງຄຳກໍມາຊ່ອຍເຫຼືອຕື່ມອີກ 40 ເປົາເນາະ ຫຼືວ່າ 2 ຕັນຕື່ມ ເພື່ອສົມທົບໃນການພັດທະນາບ້ານນາດີ. ໂອ້ ໂອ້ ດຽວຈອດລົດໄວ້ນີ້ເອົາ. ໂອ້ ຍັງບໍ່ເລີກຢູ່ເນາະນີ້ເນາະ ຍັງບໍ່ພັດໃຫ້ເຊົາເລີຍເນາະ. ສາມປູນ ສາມປູນ ໂອ້ ໄດ້ປະສົມໃສ່ທາງນັ້ນກໍຄັກໄປແນວໜຶ່ງເນາະ. ໂອ້ ງ່າຍດີ ນ້ຳມັນກໍບໍ່ເປືອງປານໃດ. ອໍ ລຽບຮ້ອຍເລີຍ ເທເຂົ້າຮອດເລົ້າ ຕົວນີ້ຄັກຂະໜາດ. ຖືວ່າໄດ້ຍົກອອກອີກ ເລົ້າກໍໄດ້. ໃຄຢູ່ ມັນຫຼາຍຄົນຫາມໄປເລີຍເນາະ. ຫຼາຍຄົນ ໂອ້ ຊາວບ້ານ ຫຼາຍຄັກຫຼາຍ ນີ້ແຫຼະຄວາມສາມັກຄີ ມາບວກສົມທົບຕື່ມ ພີ່ນ້ອງເອີຍ. ເບິດຈັກເປົາແລ້ວນີ້? 30 ທັງເບິດນີ້ນະ ແຕ່ເຮັດມານີ້. ໂອ້ ມັນ 100 ປາຍ 100 ປາຍນະ 100 ປາຍເປົາ. ໂອ້ 140-50 ແລ້ວເນາະ. ແມ່ນແຫຼະ ເຂົາເຈົ້າມາສົ່ງແລ້ວເນາະ ຊີເມັນເນາະ. ເອີ ສົ່ງມື້ວານນີ້. ມື້ວານນີ້ 7 ໂຕນ. ຊຸດກ່ອນນັ້ນແຫຼະໝົດ 5 ໂຕນນີ້ 5 ໂຕນກັບຂອງເຈົ້າອີກ 12 ຊອກ. 5 ໂຕນເຄິ່ງ. ວັນນີ້ສົມທົບຕື່ມອີກ 2 ໂຕນ. ແມ່ນໆ. 2 ໂຕນກໍຊິໄດ້ຫຼາຍແມັດຢູ່ດອກ. ເອີ ຢ້ານພຸ້ນແຫຼະບັດນີ້ ໃຫ້ເພິ່ນເອົາມາອີກ ພຸ້ນລະມັນຈຶ່ງບໍ່ເປື້ອນນະ. ເອົາທາງເຂົ້າມາ ແລ້ວກໍຊິຕັດເຂົ້າໄປ ໄປຮອດບ່ອນແງ່ ສາມແຍກໂຮງຮຽນນີ້ແຫຼະ ຈະເອົາອອກໄປທາງນັ້ນບັດນີ້ເນາະ. ຕັດອອກກ່ອນ ກ່ອນນັ້ນກ່ອນ. ຕັດອອກແລ້ວບັດນີ້ຊິເຂົ້າອັນເຮືອນນາຍເພິ່ນອີກ ເວລາຈັບປູນ ເອີ ບ້ານແລເພິ່ນອີກ. ເອົາຕາມ ຖ້າວ່າງົບແບບມີຊີເມັນມາຕະຫຼອດກໍເຮັດໄປເລື້ອຍ ເຮັດໄປເລື້ອຍໆ ຈົນມັນແລ້ວພຸ້ນ. ເອີ ຜູ້ໃດທີ່ ທ່ານໃດທີ່ວ່າຢາກ ແມ່ນໆ ສົມທົບກັບເພິ່ນກໍ ແມ່ນໆ ໂອ້ ຢາກມາມອບດ້ວຍຕົວເອງກໍໄດ້ເນາະ ຄືບ່າວຕຽງຄຳເວົ້າແຫຼະ ຫຼືວ່າຈະຜ່ານບ່າວຕຽງນີ້ມາກໍໄດ້. ແມ່ນໆໆ ບ່າວຕ້ອມ ສາວຈ້ອຍ ຫຼືຕິດຕໍ່ທາງນາຍບ້ານ ການຈັດຕັ້ງບ້ານເຮົາເລີຍກໍໄດ້ ພີ່ນ້ອງເອີຍ. ຊ່ອຍກັນສ້າງສາພັດທະນາ ກໍເປັນໃບໜ້າອັນໃໝ່ເດ້ປີນີ້. ໂອ້ ເບິດ ຊົມເຊີຍແລ້ວຂ້ອຍກໍ ເອີ ຊິດຶງທຶນນີ້ເຂົ້າມາອັນພັດທະນາບ້ານກໍຈົນວ່າປີປາຍຈຶ່ງໄດ້. ນັ້ນແຫຼະ ຖ້າມັນເລີ່ມແຕ່ຕອນນັບໜຶ່ງໃນບ້ານເລີຍ. ແມ່ນ ມັນເລີ່ມຕອນນັບໜຶ່ງເລີຍ ຍາກແທ້. ຄືເຮົາ ຄືສົມມຸດບ່າວຕຽງນີ້ພີ່ນ້ອງ ຖ້າສົມມຸດໃຫ້ເປັນຫົວຈັກຫຼັກແຫຼ່ງກ່ອນ ມັນກະຕ້ອງບໍ່ໄດ້ ມັນຕ້ອງຊາວບ້ານ ການຈັດຕັ້ງບ້ານ ເປັນຜູ້ນັບໜຶ່ງ ແລ້ວຜູ້ສືບຕໍ່ມັນມາເນາະ ກໍຄືເຫັນນັ້ນແຫຼະ ກໍມາເລື້ອຍໆ. ເອົ້າ ດຽວເລາະເບິ່ງກ່ອນ. ເຈົ້າ ເຈົ້າ ເຮັດ ອຶບ ອຶບ ເອົ້າ ເອົ້າ ເອີ ສາວສະແດງເຮັດ ເອົ້າ ສາວສະແດງເຮັດ ເອົ້າ. ວ້າ ແມ່ນຫຍັງທາງນັ້ນ ຄືວ່າເອົາຮອດຊີເມັນແຕ້ມໜ້າ ເພິ່ນດີໃຈແຮງເນາະ. ເອີ ດີໃຈ ເອີ ດີໃຈແຮງໃນທາງຄອນກຣີດ ຈົນເອົາແຕ້ມໜ້າເລີຍ. ໂອ້ ຄັກຫຼາຍ ຄັກຫຼາຍ. ເອົາ ບັນຍາກາດ ດຽວເລາະເບິ່ງທາງພີ້ແດ່. ໂອ້ ທາງນີ້ກໍຈົນເອົາເຊື່ອງໄວ້ຢູ່ຕາອີກ ທາງນີ້ກໍໄດ້ ແມ່ນທຳມະດາ ຄວາມດີມົກດີໃຈພີ້. ໂອ້ ມື້ນີ້ທາງພໍ່ນ້ອງພອຍເນາະ ສະບາຍດີ. ມື້ນີ້ມາຊ່ອຍວຽກລວມ. ອໍ ປ່ຽນກັນ ໄປບໍ່ໄດ້ເດ້ ໃຫ້ຄ່ອຍໄປ ມັນ ມັນເປັນແນວໃດ? ຢ້ານເລັບມັນດຳ ຢ້ານໜ້າດຳ ເອີ ຢ້ານໜ້າດຳ ຢ້ານໜ້າດຳ. ໄປ ດຽວເລາະເບິ່ງຊາວບ້ານແດ່ຈັກໜ້ອຍໜຶ່ງພີ້. ໂອ້ ທາງເຂີຍນາດີກໍປະຈຳເລີຍ ທາງນີ້ກໍເນາະ. ເອີ ປະຈຳ ດີ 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 ຊ່ອຍກັນ ຊ່ອຍກັນ. ບໍ່ຕຽງຄຳກໍ ບໍ່ຕຽງຊິບໍ່ໄດ້ຊ່ອຍແຮງເດີ. ເອີ ຊິເປັນຊ່ອຍຊີເມັນເອົາ. ບໍ່ໄດ້ກໍ ເອີ ບໍ່ໄດ້ກໍເອົາເອັມຮ້ອຍຈັກຄົນມາ ອັນນີ້ຊີເມັນ 40 ເປົາ ແລ້ວຍັງບໍ່ປິດເອັມຮ້ອຍ. ເອົາຄົນໜຶ່ງເລີຍ ເອີ ຄົນໜຶ່ງນະ ຂະໜາດລະຊິຊື້ເອັມຮ້ອຍເອົາ ແລ້ວບໍ່ເອົາຊີເມັນມາບັດນີ້ເນາະ ເອົາເອັມຮ້ອຍເອົາ. ເອົາເຫຼົ້າຄົນໜຶ່ງເລີຍເນາະ. ເອີ ເອົາເຫຼົ້າກວດໜຶ່ງລະຢ່າ ລະຊີເມັນລະເອົາຄືນ. ເອີ ເອົາເອັມຮ້ອຍກໍເອົານ້ຳແຂງຫັ້ນ ເນາະ ເອົາແຕ່ເອັມຮ້ອຍ ເຫຼົ້າ ນ້ຳແຂງ ເບຍ ພໍລະພີ່ນ້ອງ ບໍ່ຕ້ອງຊື້ດອກຊີເມັນນະ. ເຈົ້າກໍມາ ເອີ ຢາກໃຫ້ແບບ ຫຍັງນະ ແບບເຮັດວຽກມຶນເມົາໄປນຳ. ເອີ ຊີເມັນເພິ່ນບໍ່ຕ້ອງການເດີ ປະກາດຢຸດການບໍລິຈາກຊີເມັນຜ່ານຊ່ອງຕຽງຄຳນາກາຍ ເອົາເຫຼົ້າຢ່າງດຽວ. ແຍ່ເລີຍງານນີ້. ເອີ ເອົາໄປ ໄປ ດຽວເລາະເບິ່ງພີ່ນ້ອງ ເລາະເບິ່ງວຽກງານຄວາມສາມັກຄີພາຍໃນໝູ່ບ້ານ. ຍັງສູ້ຊົນຊ້ຳເນາະນີ້ເນາະ. ຊ້ຳແມ່ນບໍ່ນີ້? ຊ້ຳເບິດກອງນີ້ລະໂຈະແມ່ນບໍ່ນີ້? ຄັກໆໆ ທາງອັນຜູ້ໃຫຍ່ເພິ່ນເວົ້າວ່າ ຊີເມັນບໍ່ຕ້ອງເອົາມາລະວ່າ ບອກບໍ່ຕຽງບໍ່ຕ້ອງເອົາມາຕໍ່ ຂໍເອັມຮ້ອຍ ນ້ຳແຂງ ເຫຼົ້າ ເບຍ ພໍ ຊີເມັນລະມັນເມື່ອຍ. ເອີ ເອົາເຫຼົ້າກັບເບຍມາແຄ່ແດະ ມັນມ່ວນ. ເອີ ເພິ່ນວ່າຊີເມັນນີ້ບໍ່ ເອົ້າ ມາແລ້ວບໍ່? ເຮີ ດຽວ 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 ເທີໄປໄໜມາ? ເຂົາປະກາດຕາມຫາກັນຊະທົ່ວເລີຍ. ຮະ ມາແຕ່ໃສ? ບອກອ້າຍມາ. ບໍ່ແມ່ນຊິມີດອງແລ້ວບໍ່ນີ້? ຮະ? ໂອ້ ນ້ອງໃຈນີ້ ເອົາ ແມ່ນຜູ້ໃດແນ່ອັນນີ້? ຮະ? ແມ່ນຜູ້ໃດແນ່ອັນນີ້? ແມ່ນຜູ້ໃດແນ່ເນາະ? ເອົາ ຢອກໆ ນ້ອງໆ ພີ່ນ້ອງ ມາເບິ່ງ ມື້ນີ້ມາມອບຊີເມັນຕື່ມອີກ 40 ເປົາເນາະ ເພື່ອໃຫ້ຊາວບ້ານເມື່ອຍຕື່ມເນາະ. ຖາມ ດຽວຊິຖາມຊາວບ້ານເອົາວ່າ ເອົາບໍ່ຊີເມັນຫັ້ນ 40 ເປົານີ້? ເອົາ ເອົາເນາະ. ເອົາ ເອີ ຄິດວ່າ ໂອ້ຍ ເມື່ອຍແລ້ວ ບໍ່ເອົາແລ້ວຫັ້ນນະ. ບໍ່ເມື່ອຍ ເພາະວ່າທາງຜູ້ຊາຍຜູ້ເພິ່ນເວົ້າກໍຂໍເອັມຮ້ອຍ ນ້ຳແຂງກັບເຫຼົ້າ ເບຍວ່າ ຊີເມັນພໍແລ້ວເພິ່ນເນາະ. ເມື່ອຍແລ້ວວ່າ. ເວົ້າຢອກເດີພີ່ນ້ອງເດີ ແຕ່ທີ່ຈິງກະເພິ່ນຍັງບໍ່ທັນໄດ້ພຽງພໍເນາະ ກະຊ່ອຍລະດົມຕື່ມແກັບຊີເມັນ ໃນການເຮັດທາງຄອນກຣີດ ກະເປັນໃບໜ້າໃໝ່ຂອງຊາວບ້ານກໍວ່າໄດ້ເນາະ ໃນການຊ່ອຍກັນເທເສັ້ນທາງກໍຄືແນວນີ້. ເອົ້າ ເບິ່ງແລ້ວໜ້າດຳເລີຍນ້ອງຈ້ອຍເອີຍ. ເອົາ ດຽວເບິ່ງຊາວບ້ານເພິ່ນເທນີ້ກ່ອນເນາະ ຫຼັງຈາກນັ້ນດຽວເພິ່ນເສັດສິ້ນວຽກໂຕນີ້ກ່ອນ ດຽວບໍ່ຕຽງຄຳກໍຊິໄດ້ໄປມອບຊີເມັນອີກ 40 ເປົາ ຫຼືວ່າ 2 ຕັນໃຫ້ກັບບ້ານນາດີ. ເບິ່ງດູນີ້ ຜູ້ນີ້ດີໃຈແຮງນີ້ ຈົນເອົາທາໜ້າທາຕາ. ໂດຍ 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 ສະອອນເຈົ້າເດ້ ສະອອນຈົນໂດຍເດ້. ດຽວຖາມດຽວນີ້ຊະ ຮະ ມີຊີເມັນມາໃຫ້ອີກນີ້ເອົາບໍ່? ໂດຍ ເອົາແຫຼະ. ໃຫ້ເລືອກລະຫວ່າງ ສົມມຸດວ່າຊີເມັນ 40 ເປົາ ກັບເຫຼົ້າຂາວສອງຂວດ ຊິເລືອກຕົວໃດ? ຂ້ອຍຊື້ຊີເມັນເຈົ້າ. ເອີ ບໍ່ ກະດຽວວ່າເອົາເຫຼົ້າດີກວ່າ. ເຫຼົ້າຂ້ອຍບໍ່ຢາກໄດ້ ເຫຼົ້າກິນຊົ່ວໂມງໃດ ຊົ່ວໂມງໃດກໍໄດ້ ຊື້ກິນກໍໄດ້ເນາະ. ໂດຍ ຊີເມັນເຮົາຊື້ມາ ຊິເອົາຕົວໃດ? ຢ້ານວ່າເອົາຊີເມັນ ບໍ່ຢ້ານເມື່ອຍນະ. ບໍ່ ເອົາຊີເມັນມາໃຫ້ພີ່ນ້ອງເຮັດ. ເອົາ ກະດີໃຈນຳຊາວບ້ານທີ່ໄດ້ມີໃບໜ້າອັນໃໝ່ ຄືບ່າວຕຽງວ່າແຫຼະ ກັບການພັດທະນາໝູ່ບ້ານນາດີ ກໍຖືວ່າເປັນໝູ່ບ້ານໃນຂອບເຂດນີ້ ກໍເປັນໝູ່ບ້ານແລກແຫຼະ ໝູ່ບ້ານດຽວແຫຼະທີ່ມີ ທີ່ໄດ້ລົງມືເຮັດເສັ້ນທາງຄອນກຣີດ. ບ່າວຕຽງເຊື່ອວ່າໝູ່ບ້ານອື່ນໆມາເຫັນນີ້ ເຂົາເຈົ້າກໍຊິຢາກເຮັດຕາມແຫຼະ ເຊື່ອໂລດພີ່ນ້ອງເອີຍ ເຂົາເຈົ້າກໍຊິຢາກເຮັດຕາມເນາະ. ກໍເຫັນໃຈ ແລ້ວກໍດີໃຈ. ມື້ນີ້ປ່ຽນຜຽນບໍ່ນ້ອງຈ້ອຍ? ສະບາຍດີຈ້າ. ປ່ຽນຜຽນຫວາ? ປ່ຽນຜຽນໃຫ້ຜົວພັກຜ່ອນມື້ນີ້ເນາະ. ແມ່ນ ແພງຜົວແຮງ ໃຫ້ຜົວພັກ. ໄປຫາຢູ່ເຮືອນຄືບໍ່ເຫັນເພິ່ນ? ບໍ່ເຫັນຢູ່ເຮືອນ. ລົດບໍ່ເຫັນ. ລົດໄປບໍ່ເຫັນ. ຂໍໂທດເດີ ບໍ່ໄດ້ຂົນຊີເມັນຊ່ອຍເດີ ບໍ່ໄດ້ຕັກປູນຊ່ອຍ. ກໍບໍ່ໄດ້ ໜ່ວຍງານຂົນຂວາຍພີ່ນ້ອງເອີຍ ໜ່ວຍງານຂົນຂວາຍຫາຄວາມລຳບາກໃຫ້ກັບຊາວບ້ານ ແມ່ນບໍ່ນ້ອງໃຈ? ຍັງບໍ່ຕອບອ້າຍຢູ່ໄດ໋ເຈົ້າຫັ້ນນະ. ເຈົ້າໄປໃສມາ? ຮະ? ໂອ້ ຫາຍໂຕໄປແບບໄຮ້ຮ່ອງຮອຍໄປ 3-4 ມື້ພຸ້ນນະ. ໂອ້ ແນວໃດມ່ວນກໍບອກອ້າຍແດ່ ຊວນອ້າຍໄປນຳແດ່. ໂອ້ ນ້ອງຈັນເດ້ ບໍ່ຢາກຫາຍໂຕໄປວ່າຊັ້ນບໍ່? ຍັງຢາກມີຕົວຕົນ ຍັງຢາກມີຕົວຕົນ. ດຽວມາລໍລຸ້ນກັນລະຫວ່າງນ້ອງຈັນ ນ້ອງໃຈ ໃຜຊິເອົາຜົວກ່ອນ? ນີ້ໄດ້ເອົາກ່ອນ. ເອີຍ ໄອ້ຜູ້ຊີ້ໃສ່ໝູ່ອັນນັ້ນແຫຼະ. ແມ່ນຫຍັງ? ຍັງວ່າຊັ້ນນີ້. ນ້ອງຈັນເນາະ ລໍຕິດຕາມເບິ່ງເນາະ. ຈັກຄົນເວົ້າບໍ່ຈັກໄດ້. ນັ້ນແຫຼະ ອ້າຍກໍວ່າຢູ່ ຈັກແຕ່ຄົນເວົ້າຫັ້ນແຫຼະ. ຢາກໄດ້ທາງລັດ. ເອົ້າ ເອົ້າ ໂຕ ປ້າຍ່າງຕາກແດດເມື່ອຍເດ້ ຄັນຜູ້ສາວເຢັນນ້ຳໃຫ້ກິນຄືຊິມີແຮງຂະໜາດນີ້. ເຢັນເທົ່ານັ້ນຄ່ຳເດ້. ຄັນຜູ້ສາວເຢັນນ້ຳເຢັນໆມາໃຫ້ກິນນີ້ ຄືຊິມີແຮງຂະໜາດນີ້. ເອົາກິນນ້ຳເຢັນໆ ອ້າຍວ່າຊີ້. ເອົາ ກິນນ້ຳເຢັນໆນຳນ້ອງນະອ້າຍ. ກໍໄດ້ຖາມກິນນ້ຳກໍໂພດຊະ ເຂີນອາຍໂພດ ຈົນບໍ່ຮູ້ຫຍັງ. ເຂີນອ່ອນ. ມາ ເອື້ອຍຊິຕອນໃຫ້ນີ້. ໂອ້ ເຢັນຄັກ ເຢັນຄັກ ນ້ຳແຂງນີ້ເຢັນດີອີ່ຫຼີເນາະ ນ້ອງໃຈ. ໂດຍ ຮອດອ້າຍແດ່ເດີ. ໂດຍ ໄດ້ໆ ຄັນບໍ່ຮອດນີ້ຊິມາອູດຄວັນໝາກເຜັດໃສ່ເຮືອນຫໍເລີຍ. ວັນເສົານີ້ເຂົາມາຂໍ. ຮະ? ວັນເສົານີ້ ເສົານີ້ເຂົາຊິມາຂໍ ຊິຮອດອ້າຍຢູ່ບໍ່? ຮອດ. ຄັນບໍ່ຮອດອ້າຍຊິ ຄັນອ້າຍມາ ອ້າຍຊິເອົາໝາກເຜັດແຫ້ງຈູດແລ້ວເປົ່າຂຶ້ນເລີຍ. ເອົາ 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 ຈັດໄປພີ່ນ້ອງເອີຍເນາະ. ຄັນວ່າບໍ່ຊວນນີ້ ເອົາໝາກເຜັດແຫ້ງເປົ່າຊະເລີຍນະ. ຈູດຢູ່ໃຕ້ຕາລາງເລີຍເນາະ. ຢູ່ກອງລ່າງແລ້ວກໍເປົ່າຂຶ້ນເຮືອນໂລດ. ເຈົ້າບ່າວແລ້ວສະໝັກເລີຍ. ໂອ້ ກ່ອງສຸດທ້າຍເນາະ. ນີ້ຊ້ຳ ມາຊ້ຳ. ໂອ້ ຄັນບໍ່ຕຽງບໍ່ມາບໍ່ແລ້ວຊ້ຳນີ້ນະ. ເປັນນຳເຮົາມາເລີຍ ຈະສຳເລັດ ຈັກເປົ່າ? ກໍແມ່ນ ແຕ່ບໍ່ນັບລວມເປົ່າເລີຍ ນ້ອງກໍບໍ່ຈື່ເລື່ອງເປົ່າ ແຕ່ວ່າລວງກວ້າງລວງຍາວລະໄດ້ປະມານ 10 ກວ່າແມັດນີ້ແຫຼະເນາະ. ເບິດຈັກເປົ່າ? ໝົດ ໂອ້ ຫຼາຍ ໝົດລະປະມານ 10 ປາຍຊອກພຸ້ນລະ ອັນນັ້ນເປັນຊອກ. ດຽວໄປມອບຊີເມັນໃຫ້ເພິ່ນເລີຍ. ດຽວກັບອັນນັ້ນໃຫ້ອ້າຍໜ່ອຍເດີ. ດຽວໄປມອບຊີເມັນໃຫ້ເພິ່ນກ່ອນ. ມອບໃຫ້ກັນທາງບ້ານຈັກໜ່ອຍເນາະ. ໂອ້ຍ ສູ້ໆ ເພື່ອການພັດທະນາຂອງບ້ານນາດີ. ໄປ ດຽວໄປມອບຊີເມັນກ່ອນຈັກໜ່ອຍ. ມາຄົນດຽວນະ? ແມ່ນ ມາຄົນດຽວ ຕຽມຊິໄປທ່າແຂກອີກ ເພາະວ່າພໍດີອັນ ອ້າຍໄລຟ໌ສົດຂໍລໍ້ໃຫ້ຄົນພິການ. ແລ້ວເພິ່ນກໍໃຫ້ມາລະ. ໂດຍ ໂດຍ ໂດຍ. ມີອັນນະ ຜູ້ໃຫຍ່ເພິ່ນໃຫ້ມາລະ. ໂອ້ ຄົນພິການນັ້ນຢູ່ບ້ານໃດ? ຢູ່ບ້ານອັນນັ້ນ ບ້ານສ້າງແກ້ວ. ໂອ້ ມາຂໍເກັບພາບແດ່ໜ້ອຍໜຶ່ງ. ເອົາແບບມັນມີປູນມີຫຍັງຕິດໄມ້ຕິດມືນີ້ແຫຼະ. ມັນຈັ່ງຄື ມັນບໍ່ຄືແລ້ວ ອັນນີ້ຜູ້ນຳເດ້ ຜູ້ນຳພາເດ້ ເດ້ ຜູ້ຈັບແກ້ງນີ້ເດ້ ກໍບ່ອນຊີເມັນພຸ້ນແຫຼະ ໄປ ໄປ ມາ ມາ ໄລ່ກໍໄດ້ເລີຍ ມາຂໍ ແປັບນະ ຂໍເວລາ 5 ນາທີ 5 ນາທີ ຂໍອະນຸຍາດ ຍິ້ມ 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 ມອບຊີເມັນ ເກັບເຫຼັກໄດ້ ເກັບເຫຼັກກັບປູໄດ້ລູກ ຄົນລະວ່າຕີນນະ ນີ້ບໍ່ ມາໄວ້ ມາໄວ້ ໄປຢູ່ນີ້ເລີຍເນາະ ໂອ້ຍ ໂອ້ຍ ຊຶບປັດ ຊຶບປັດ ຕົວນີ້ຈັກເປົາ ທັງເບິດເລີຍບໍ່ ທັງອັນນ່າຂອງບ້ານເຮົາແດ່ກໍມາໄວ້ ບ້ານແດ່ ແລ້ວກໍຂອງເຈົ້າແດ່ ເພາະວ່າອັນກ້ອງຕົວພຸ້ນ 30 ຊອກ ດີເຮັດ ອັນນີ້ກໍພໍດີມາຮອດນີ້ນີ້ເນາະ ອັນ 140 ຊອກນີ້ 7 ໂຕນ ນັບຮຽບຮ້ອຍ ນັບເລີຍ ເຮົາຕ້ອງນັບວ່າ ກະດຽວພວກເຮົາກໍຊິມາມອບປະກອບສ່ວນໃນການພັດທະນາບ້ານນາດີ ເອົາເຂົ້າມາຮູ້ກ່ອນນະ ປະກອບສ່ວນເຂົ້າໃນການພັດທະນາບ້ານນາດີອີກ ພີ່ນ້ອງເອີຍ ເຈົ້າ 40 ເປົາ ຖ້າຜູ້ໃດທີ່ຢາກຊ່ອຍເພິ່ນເນາະ ກະເຂົ້າມາເອງກໍໄດ້ ຢູ່ທີ່ບ້ານນາດີ ມາເບິ່ງເອງກໍໄດ້ ມາເບິ່ງເອງ ມາເອງເລີຍກໍໄດ້ພີ່ນ້ອງ ມາໃກ້ໆກັບຕົວເມືອງທ່າແຂກ ຫຼືວ່າຢາກຜ່ານທາງຊ່ອງຂອງບ່າວຕຽງກໍຄືແບບນີ້ແຫຼະ ກໍເອົາມາໃຫ້ ດຽວສົ່ງ QR ຮອດເຮືອນເລີຍ ບໍ່ມີບັນຫາ ພວກເຮົາ ຂອບໃຈເນາະ ຜູ້ທີ່ອັນໃຈບຸນຫັ້ນນະ ຊິມາອັນຊ່ອຍບ້ານນາດີ ເພາະວ່າທຶນກໍຍັງນ້ອຍຫັ້ນນະ ນັ້ນລະ ກໍບໍ່ແມ່ນທຳມະດາເນາະ ວາງແຜນໃນການ ເພື່ອ ປີປາຍພຸ້ນນະ ກ່ອນຊິໄດ້ເງິນທຶນຕົວນີ້ພັດທະນາບ້ານກໍຖືວ່າ 2 ປີ ແມ່ນລະປີປາຍເນາະ ເພາະວ່າຈົນວ່າທ້າຍເດືອນ 4 ບໍ ເຮົາໄດ້ເງິນນະ ທ້າຍເດືອນ 4 ມັນ ບໍ່ແມ່ນທ້າຍເດືອນ 4 ທ້າຍເດືອນ 3 ຄືບ່າວຕຽງວ່າຫັ້ນແຫຼະວ່າ ການເລີ່ມນັບໜຶ່ງນີ້ມັນຍາກພີ່ນ້ອງເອີຍ ແຕ່ວ່າຖ້າໄດ້ເລີ່ມຈາກໜຶ່ງແລ້ວມັນກະ ບໍ່ເລື່ອງຄວາມກະຕືລືລົ້ນ ບໍ່ວ່າຈະເປັນຊາວບ້ານ ຫຼືວ່າຄືບ່າວຕຽງນີ້ແຫຼະ ຖ້າມັນມີໜຶ່ງແລ້ວ ເຮົາກະຢາກສືບຕໍ່ໃຫ້ ຢາກໃຫ້ມັນ ຢາກໃຫ້ທາງບໍລິສັດສືບຕໍ່ໃຫ້ແຫຼະ ຖ້າວ່າມັນບໍ່ສຳເລັດກໍຕາມ ແຕ່ວ່າເຮົາ ຢ່າງໜ້ອຍເຮົາກໍໄດ້ສືບຕໍ່ຫັ້ນນະ ໄດ້ຊ່ອຍ ຄືລວມໆແລ້ວບ່າວຕຽງເອົາມາປະກອບສ່ວນໃນບ້ານນາດີນີ້ກໍ ຖ້າໄລ່ທັງໝົດກໍ 52 ເປົາ 52 52 ເປົາ ເຖິງວ່າມັນຈະເປັນທຶນທີ່ບໍ່ຫຼາຍເນາະ ແຕ່ມັນກໍເປັນນ້ຳໃຈ ຊ່ອຍ ເຊິ່ງກັນແລະກັນ ຊ່ອຍກັນໄປເລື້ອຍໆເນາະ ລວມໆມັນກໍຫຼາຍຄົນຫຼາຍໜ້ອຍ ໂຮມກັນມັນກໍເປັນຫຼາຍເນາະ ແມ່ນ ບໍ່ນ້ອຍຄືວ່າໂຮມເປັນມັນໃຫຍ່ຄືກັນ ແມ່ນໆໆ ມັນກໍໃຫຍ່ແຫຼະ ຄິດວ່າໃນຂອບເຂດນີ້ນີ້ ບະ ສະເພາະໃນແປດບ້ານນະ ຖືວ່າ ນາດີນີ້ແລ້ວເນາະ ນາດີແລ້ວນະ ເລີ່ມຕົ້ນນະ ຄິດວ່າທົ່ວເມືອງມະຫາໄຊ ທາງຊອຍບ້ານນີ້ເນາະ ຍົກເວັ້ນແຕ່ອັນບ້ານໂພນສະອາດ ບ້ານຕົວເມືອງ ແມ່ນ ຕົວເມືອງ ຄິດວ່ານອກອື່ນລະບໍ່ມີອັນເບຕົງນະ ເຮົາກໍເລີ່ມຕົ້ນແລ້ວເນາະ ເລີ່ມຕົ້ນໜຶ່ງບ້ານນັ້ນນີ້ ບໍ່ໄດ້ເກັ່ງແລ້ວ ສະເພາະເມືອງມະຫາໄຊ ກໍໃຫ້ເງິນແລ້ວກໍເຮັດ ກໍບໍ່ໃຫ້ເງິນແລ້ວກໍໂຍະ ຄິດວ່າແນວນັ້ນ ເຮົາເຊື່ອວ່າຕໍ່ໄປບໍ່ວ່າແຕ່ທາງພາຍນອກດອກ ພາຍໃນເຮົານີ້ ເຮົາກໍຄິດວ່າ ແຕ່ລະປີກໍຄືຊິມີຈິດໃຈແບບຢາກລະດົມກັນຊ່ອຍກັນຫັ້ນແຫຼະ ບໍ່ວ່າຈະເປັນທັງຊາວບ້ານແດ່ ທັງຄົນທີ່ເຂົ້າມາເຫັນຄ້າຂາຍອີ່ຫຍັງຕ່າງໆ ບໍລິສັດໜ້າງານ ຫຼືວ່າຄົນຜູ້ໃຫຍ່ໃຈດີໃຈບຸນຕ່າງໆ ເພິ່ນກໍ ຄັນວ່າບໍ່ຊ່ວຍເຖິງສະໝັງກໍນ້ຳດື່ມກໍພໍ ແມ່ນ ສົມມຸດວ່າຜູ້ທີ່ມີຈິດໃຈສັດທານະ ກໍບໍ່ວ່າດອກ ໝາຍຄວາມວ່າ ນ້ຳຂອກນ້ຳແຂງ ແມ່ນໆ ກໍວ່າກັນໄປ ແມ່ນໆ ຊາວບ້ານ ຊາວບ້ານເປັນເຫື່ອເປັນແຮງ ກໍດີໃຈໄດ້ມາເຫັນຄວາມສາມັກຄີພາຍໃນບ້ານ. ເອົ້າ ອັນໃດກໍດຽວເຮົາກໍຊິມອບໃຫ້ນາຍບ້ານເລີຍເດີ ນຳໄປພັດທະນາຊຸມຊົນ. ຂອບໃຈເດີ ເຈົ້າ ເຈົ້າ ເຂັ້ມແຂງ ລ່ຳລວຍເດີ. ເອົາ ເຮົາກະຊິໄດ້ຈົບໄວ້ພຽງແຕ່ສ່ຳນີ້ກ່ອນພີ່ນ້ອງ ກະມອບໃຫ້ກັບບ້ານເນາະ ທັງເຂີຍນາດີກະ ອັນນີ້ກະເປັນເຂີຍ ກະມາຊ່ອຍສ້າງສາພັດທະນາບ້ານ ຊ່ອຍບ້ານເມຍເນາະ. ແມ່ນ ບ້ານເມຍຄືບ້ານເຮົາຫັ້ນແຫຼະ ແມ່ນ ອັນດຽວກັນ ເພາະວ່າຈັ່ງໃດເຮົາກໍຢູ່ພີ້ຫັ້ນນະ ແລ້ວເຮົາກໍຢູ່ນີ້ຢູ່ລະ. ຈັ່ງໃດກະເລາະ ກະຕິດຕາມເບິ່ງ FC ບ່າວຕຽງກະສ່ວນຫຼາຍກະມີແຕ່ເຂີຍນາດີລະທີ່ປະຈຳຢູ່ນີ້ ບ່າວຕຽງກະດົນໆມາເທື່ອໜຶ່ງ ມີຫຍັງອັບເດດຂ່າວໆກະເບິ່ງນຳຊ່ອງຂອງເຂີຍນາດີເນາະ ກະຊ່ອຍກັນສ້າງສາພັດທະນາບ້ານເຮືອນ ກະເປັນຄັ້ງແລກເທື່ອທຳອິດ ທີ່ຄືເພິ່ນເວົ້າແຫຼະ ໃນແປດໝູ່ບ້ານໃກ້ໆນີ້ກະມີແຕ່ບ້ານນາດີນີ້ແຫຼະທີ່ລິເລີ່ມກ່ອນ ເຊື່ອວ່າອາດຈະເປັນບ້ານແບບຢ່າງ ບ້ານຕົວຢ່າງໃຫ້ກັບບ້ານອື່ນໆ ທີ່ຈະນຳເອົາແນວຄວາມຄິດແນວທາງນີ້ໄປ ເອົາບົດຮຽນນີ້ໄປຂໍ ຫຼືວ່າໄປສືບຕໍ່ພັດທະນາບ້ານຂອງແຕ່ລະທ່ານເນາະ. ສຳລັບ EP ນີ້ ດຽວບ່າວຕຽງກັບເຂີຍນາດີຂໍລາໄປກ່ອນພີ່ນ້ອງ ພົບກັນໃໝ່ EP ໜ້າ ຂອບໃຈ. ບາຍບາຍ.